ຍຳໄກ່ໜ້າຈະມີຫຼາຍແບບຫຼາຍສູດ ກະແລ້ວແຕ່ຄົນມັກ, ແຕ່ຂ້ອຍມັກໃຊ້ລະແມ່ນສູດນີ້ ທີ່ໄດ້ເຮັດກິນແລ້ວລະຮູ້ສຶກວ່າແຊບ ລະມັນກະງ່າຍ. ຂ້ອຍເຮັດຍາມໃດຕ້ອງໃສ່ຜັກແພວ, ຖ້າບໍ່ມີຜັກແພວແມ່ນຈະບໍ່ເຮັດກິນເລີຍ. ຂາດອັນໃດກະໄດ້, ແຕ່ວ່າຖ້າຍຳໄກ່ນີ້ບໍ່ມີຜັກແພວລະແມ່ນບໍ່ໄດ້. ເວົ້າລະກະຢາກຫົວໂຕເອງ. ຫຼັງຈາກຊອຍທຸກຢ່າງແລ້ວ ເຮົາກະເອົາມາປະໄວ້ ລະກະມາເບິ່ງໄກ່ເນາະ. ໄກ່ເຮົາກະຕ້ອງມາຈີກ, ແຕ່ກ່ອນຈະຈີກເປັນເສັ້ນນີ້ຕ້ອງລວກກ່ອນເດີ້. ເວລາຈີກໄກ່ນະ ຖ້າບໍ່ຢາກໃຫ້ແບບວ່າມີກິ່ນຊີ້ນ ຫຼືວ່າຢາກໃຫ້ຊີ້ນຍັງຫອມຄືເກົ່າຫັ້ນນະ ຕ້ອງໃສ່ຖົງມືທັງສອງຟາກເດີ້. ເພາະຂ້ອຍເຮັດກິນຫຼາຍເທື່ອກະເລີຍຮູ້ເນາະ. ມີຫຼາຍເທື່ອບໍ່ໃສ່ຖົງມືລະປະໄວ້ດົນໜ້ອຍໜຶ່ງ ຊີ້ນຈະບໍ່ຫອມ. ສຳຄັນແມ່ນນ້ຳແຈ່ວທີ່ລາດໃສ່ໄກ່ເນາະ, ຂ້ອຍຈະໃສ່ເກືອ, ນ້ຳປາ, ນ້ຳຕານ, ໝາກນາວ ລະກະນ້ຳອຸ່ນ. ຖ້າເຮົາມັກສົ້ມ ເຮົາກະໃສ່ໝາກນາວຫຼາຍກວ່ານ້ຳຕານ, ນ້ຳປາ ລະໃສ່ນ້ຳມັນໝາກງາລົງທ້າຍເພື່ອຄວາມຫອມ.